ອີກຈັກສອງສາມມື້ກັບບ້ານແມ່ນບໍ່? ອີກສອງສາມມື້ກັບບ້ານ. ຖ້າພໍ່ຈ່ອຍບໍ່ມາເດ? ກໍບໍ່ໄດ້ກັບ. ຖ້າພໍ່ຈ່ອຍບໍ່ໄດ້ມາກໍຍັງບໍ່ໄດ້ກັບ. ເລື່ອງນີ້ຕ້ອງຂຶ້ນຢູ່ກັບພໍ່ຈ່ອຍ ວ່າຊິໄດ້ກັບບ້ານຫຼືບໍ່ໄດ້ກັບເນາະ. ຢາກກັບໄປໃດ? ຮະ? ຢາກກັບໄປໃດ? ຢາກກັບແລ້ວ. 4 ແມັດບໍ່? ອໍ ຫ້າຫົກເນາະ ເຫຼືອວ່າໃດກໍໄດ້. ຂ້ອຍມີແບບໜຶ່ງ ຂ້ອຍເຫັນໃນຕິກຕັອກ. ເພິ່ນເອົາກໍ່ອິດບລັອກຂຶ້ນເລີຍ. ບໍ່ ໂອ້ຍ ມັນເມື່ອຍ. ບໍ່ເຫັນວ່າບໍ່ຈິດອອກມາໃໝ່ແລ້ວ ບໍ່ຕ້ອງຂຸດຕ້ອງຄິດ ຕັ້ງຫຼັກສີ່ຫຼັກແລ້ວກໍກໍ່ໃສ່ລ້ຽງ. ໂອ້ ມັນບໍ່ຄັກ ເຮັດແບບນີ້ມັນຄັກເນາະ ເຮັດແບບນີ້ຄັກ. ບາງເທື່ອທີ່ ມັນກິນບໍ່ເບິດເດ້ນະ. ພໍແລ້ວ. ໂອ້ ບໍ່ຢາກເບິ່ງນະ. ຖືວ່າໂອເຄຢູ່. ຕິດຢູ່ບໍ່ລະນ້ອງຕຸກ? ຮະ? ຕິດຢູ່ບໍ່? ກ້າໝາກທຸລຽນເພິ່ນວ່າເອົາໄປທອດໄດ້ເດ້ເພິ່ນວ່ານະ. ເວົ້າໄປ. ມັນຄ້າຍໆແບບປາກຄວາຍເດ້ ເວລາມັນຍຳກິນ. ເຈົ້າເຄີຍກິນບໍ່? ຂ້ອຍເຫັນໃນຄລິບ. ເຫັນວ່າກໍໄດ້ເນາະ. ເອົາໄປທອດ. ທອດ ເຫັນວ່າກໍໄດ້ເນາະ. ເອົ້າ ມັນຄ້າຍໆອັນ ຂ້າງປາກຄວາຍປາກງົວເດ້ ເປັນໜາມມັນເດ້ ທອດ ເຂົາທອດແບບວ່າເຄັມເຫຼົ້າຫັ້ນນະ. ລອງມາດູນ້ອງຕຸກ. ເຮັດໄປເນາະ ເຮັດໄປເລື້ອຍໆ ຈູດໃຫ້ມັນຕິດເດ້ລະ. ນ້ອງບອຍ ປາເຈົ້າເກືອໄດ້ມື້ນີ້? ຮະ? ເກືອໄດ້ປາ ເບິ່ງຢູ່ໄປ. ໂອ້ ມື້ນີ້ອ້າຍໄປຂຸດຈົນຊ່ວຍເດ້ມື້ນີ້. ພາຂ້ອຍໄປເບິ່ງດູ ຂ້ອຍກໍຢູ່ໄປເບິ່ງນຳອີກນີ້. ຂ້ອຍໄປຂຸດ ໂອ້ ຂ້ອຍຂຸດ ຂຸດໜອງປາ ພີ່ນ້ອງເອີຍ. ເຈົ້າຂຸດເລິກສ່ຽມໃດກໍ? 80 ບໍ່? ແມັດໜຶ່ງຄືກັນ. ດຽວໃຫ້ນ້ອງບອຍໄປຂຸດໃຫ້ເດີ ນ້ອງເຈົ້າເດີ. ຕ້ອງ ຂ້ອຍອີກມື້ແລ້ວໃດ. ຈ້າງ 10 ພັນກໍພໍແລ້ວ. ຂ້ອຍຂຸດມື້ເຊົ້ານີ້. ເບິ່ງ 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 ພີ່ນ້ອງເອີຍ ຈະໃຫ້ນ້ອງເພິ່ນນັ້ນຖ້າກ່ອນ. ເຮີ້ຍ ເອົາອັນນັ້ນມາ. ເອົາ ຄືເຮັດອັນນີ້ເຮີ້ຍ? ຈັກເຮັດຫຍັງນີ້ ເພິ່ນແດດ ປາເພິ່ນແດດ ເພິ່ນວ່ານະ. ບໍ່ ຕ້ອງເອົາໃຫ້ມັນສູງໆ ອັນນີ້ເນາະ. ມັນຮ້ອນເດ້ນີ້ເນາະ. ເຮັດຫຼັກມັນນີ້ຕ້ອງສູງໆ ຄັນຢາກເຮັດນະ. ອັນນີ້ມັນຕັ້ງຕ່ຳໂພດນີ້. ແລ້ວມັນຕີງ ມັນເນັ້ນ ມັນເນັ້ນ ຄືອອກນ້ອງບອຍ ໄປແລ້ວໃນໜອງນະ. ຮະ? ງູລົງຕົວໜຶ່ງ. ງູບໍ່? ເອົາ ລູກຈ້າງບອດເອົາອອກແລ້ວຕົວໜຶ່ງ. ອອກ ເອົາອອກເບິດໂລດ ຍາມແລງແລ້ວ ອອກກາງຄືນເລີຍ ປະໃຫ້ມັນໂລ່ງເດີ ຢ່າໄປປົກໄວ້ມັນກາງຄືນ. ອອກມາດູນະ. ບໍ່ 80 ບໍ່ເຈົ້າຂຸດນະ? ຂ້ອຍກໍໜ້າຈັບ. ແມ່ນຫຍັງແຕ່ລະ ບໍ່ແມ່ນບໍ່ອາຫານ ບໍ່ອາຫານ ລູກບໍ່ບອດມີດໃຫຍ່. ເອີ ລູກບໍ່ບອດມາບໍ່? ອໍ ກິນບໍ່ໄດ້ເນາະ ມັນໃຫຍ່ໂພດເນາະ. ແມ່ນ. ຄືອອກອີກ. ເອີ ເບິ່ງຫັ້ນແຫຼະ. ລອງໄປງຸ້ມດູນ້ອງແຕ່. ຄວາມຍາວນີ້ໜ້າຊິຊ່ຳກັນ ຄວາມຍາວນີ້. ຂໍແດ່ເດີ ຂໍກິນແດ່ເດີ. ໂອ້ຍ ຂ້ອຍຂຸດເຫື່ອແຕກເຫື່ອແຕນ. ຂ້ອຍຊິຂໍກິນງ່າຍໆ. ເອີຍ ມາຢຽບຕີນຂ້ອຍ. ດອງຍັງບໍ່ໄປຊ່ອຍກັນ ເນາະ ບໍ່ຊ່ອຍ. ນີ້ເດ້ພີ່ນ້ອງເອີຍ ເຮັດເກືອໄດ້ປະຈັກມານີ້. ເອົາດູ ມັນກິນຫົວອາຫານໃຫຍ່. ກໍຕ້ອງຢ້ານນະບາດ. ລຽນມາແລ້ວນະ. ໂອ້ໂຫ ເຂົາກາພຸ້ນ. ແມ່ນງູກິນເບິດແລ້ວປະຈັກເຮີ້ຍ. ບໍ່ ມັນບໍ່ທັນມາ ຫຼາຍຢູ່ເດ້ ບໍ່ຈິດ ພີ່ມຶງມັນບໍ່ໄດ້ອອກ. ບໍ່ຄືຍາມເຊົ້າ ຍາມເຊົ້ານີ້ເກືອນີ້ມ່ວນໂລດ. ມ່ວນບໍ່? ໂອ້ ຄືໃສເນາະ ຕະກີ້ນ້ຳຄືຂຸ່ນຫວາ. ຕະກີ້ນ້ຳເປັນສີອັນໂອວັນຕິນເນາະ. ແມ່ນ. ລອງເອົາກ່ອນ. ມັນປັບປຸງເດ້ບັດນີ້. ໃຫຍ່ໄວເດ້ບໍ່ຈິດ ຈະວ່າບໍ່? ໃຫຍ່ໄວເວີຍ. ໃຫຍ່ເລີຍໄດ໋. ຂ້ອຍຄວາມຮູ້ສຶກຂ້ອຍວ່າໃຫຍ່ແຮງເລີຍ. ໃຫຍ່ ນະ ເບິ່ງໂລດແຕ່ລະໂຕ ນັ້ນໆໆໆ ຢູ່ນັ້ນນະ. ເບິດຫົວອາຫານຊອບໜຶ່ງ ຂ້ອຍວ່າສາມາດຮັບປະທານໄດ້. ໂອ້ ແນ່ພຸ້ນ ໃຫຍ່ແລ້ວນີ້ນະ ບໍ່ແມ່ນລັກປີ້ງກິນແລ້ວວ່າຈັກ. ເອົາໄປຂາຍນຳ ຂາຍໃຫ້ຫວຽດຢູ່ນັ້ນເດ້ ເຈົ້າຂາຍໃຫ້ເຂົາ. ອັນນີ້ຄືແນະນຳເດີ. ພໍແລ້ວ ມັນຊິກິນ. ເອົາ ພໍ ພໍ. ຮ້ານຫວຽດເຂົາເຈົ້າກໍຂາຍປາດຸກຢູ່ແລ້ວ. ເບິດບໍ່ຂອງເຮີ້ຍຂອງເຂົານະ? ເບິດ ບໍ່ອີ່ມຊ້ຳ. ແມ່ເພິ່ນວ່າແນະນຳໃຫ້ພວກເຈົ້າເອົາແຜ່ນໂຊລາເຊວມາສາດລົງນີ້. ຄືເກົ່າ ບໍ່ມີແມງໄມ້. ບໍ່ມີບໍ່? ມີບໍ່? ບໍ່ມີ. ມີແຕ່ຍາມຝົນຕົກ ຄັນຍາມຝົນຕົກຂ້ອຍເອົາມາໃສ່ ຄັນຝົນບໍ່ຕົກບໍ່ເອົາມາກໍໄດ້ ບໍ່ມີດອກ. ຝົນຕົກແລ້ວມີຫຼາຍໂລດເນາະ. ເບິ່ງແດ່ຜູ້ ຜັກບົ້ງອັນນີ້ກໍເອົາໄວ້ເນາະ. ຜັກນີ້ມາໃສເຮີ້ຍ? ຈັກນ້ອງເພິ່ນເອົາມາ ບໍ່ນ້ອງ? ເອົາມາແຕ່ນ້ອງ. ເອີ ຈັກມື້ຊິເອົານຳກ່ອນ. ຫຼາຍເລີຍເດ້ເນາະ. ໂອ້ ໄດ້ແບບແລ້ວ. ຖ້າພໍ່ລາວວ່າໄປເບິ່ງແບບນຳໃຜ ໂອ້ ວ່າເຮືອນນ້ອງແຕວ່າຊັ້ນ. ໄດ້ຫອຍທີ່ອ້າຍຖິ້ມລົງ ບໍ່ໄດ້ຕາຍເດ້ນະ. ມັນບໍ່ຕາຍດອກ. ນີ້ເດ້ ກໍພຽງແຕ່ຈະຖິ້ມກະປູລົງເນາະ. ແມ່ນ. ກະປູນີ້ພໍແຮງ. ກະປູມັນກັດຂາດແລ້ວນີ້. ແມ່ນ. ຈະຊື້ຈັກແມັດເກາະ? 6 ແມັດບໍ່? ພໍດີເຫຼືອເປັນແຜ່ນແບບຊີ້ເລີຍເນາະ. ເຫຼືອໃຫຍ່ເຕີບໄດ໋ພີ່ເນາະ. ບໍ່ ເຫຼືອບໍ່? ພີ່ເນາະ ນ້ອງບອຍ ຄັນເອົາພັບມາເນາະ. ອັນນີ້ນ້ອງເພິ່ນຂຸດຈັກແມັດຊະນີ້ ຍາວນີ້? 4 ແມັດບໍ່? ອໍ ຫ້າ ຫົກເນາະ ເຫຼືອວ່າໃດກໍໄດ້. ຂ້ອຍມີແບບໜຶ່ງ ຂ້ອຍເຫັນໃນຕິກຕັອກ ເພິ່ນເອົາກໍ່ອິດບລັອກຂຶ້ນເລີຍ. ບໍ່ ໂອ້ຍ ມັນເມື່ອຍ. ບໍ່ເຫັນວ່າບໍ່ຈິດອອກມາໃໝ່ແລ້ວ ບໍ່ຕ້ອງຂຸດຕ້ອງຄິດ ຕັ້ງຫຼັກສີ່ຫຼັກແລ້ວກໍກໍ່ໃສ່ລຽງ. ໂອ້ ມັນບໍ່ຄັກ ເຮັດແບບນີ້ມັນຄັກເນາະ ເຮັດແບບນີ້ຄັກ. ບາງເທື່ອທີ່ ມັນກິນບໍ່ເບິດເດ້ນະ. ພໍແລ້ວ. ໂອ້ ບໍ່ຢາກເບິ່ງນະ ຖືວ່າໂອເຄຢູ່ເນາະ. ໄດ້ຜົນແລ້ວນະນີ້. ແຕ່ວ່ານ້ຳນີ້ເຫິງເຕີບເນາະ ນ້ຳນີ້ເນາະ ຍັງບໍ່ທັນປ່ຽນ. ນ້ອງບອຍບໍ່ອິ້ວລົງມາໃສ່ ເອົາທໍ່ໄປຍັດເຂົ້າແລ້ວອິ້ວລົງມາໃຫ້ມັນລົ້ນອອກ. ບໍ່ ມັນກໍຍັງບໍ່ໄດ້ເສຍເນາະ ແມ່ນບໍ່? ແມ່ນ ແຕ່ວ່າເຮົາອິ້ວເຂົ້າມັນກໍເປັນນ້ຳໃໝ່ຕະຫຼອດນະ. ຍິ່ງປ່ຽນຍິ່ງດີບໍ່? ແມ່ນ ມັນປະສົມກັນເລີຍ. ປະສົມກັນເນາະ. ແມ່ນ. ປະສົມກັນ. ໂອ້ ມັນປັບເອງນີ້ເນາະ. ກໍດຶງໄປພຸ້ນແດ່ ບັກບົ້ງນະ. ໄດ້ ໄດ້ນີ້ກໍໄດ້. ໄດ້ກໍໄດ້. ຍອດມັນນະ ຕຳບັກຫຸ່ງເດ້. ເດັດແລ້ວ ເດັດແຮງແຕກ ແຮງເດັດມັນແຮງແຕກ ຍ້ອນ ຄັນເຮົາບໍ່ເດັດຊິມັນກໍລອຍໄປອັນດຽວຊິຕະຫຼອດ. ມື້ເຊົ້ານີ້ໄປຂຸດ ໄປຂຸດຈົນຊ່ວຍ ເບິ່ງກໍຊິ ບໍ່ແມ່ນບໍ່ຈິດໃຫ້ເມຍຂຸດຖ້າບໍ່ຕອນນີ້? ບໍ່ ບໍ່ ແພງເມຍ ແພງເມຍ ໃຜຊິໃຫ້ໃຊ້ເມຍເນາະ. ເມຍໄຖນາ. ລັກເມຍຕ້ອງໝັ່ນຕົບເຂົາ ເມຍສະຫຼົບລາວຕົບຊ້ຳ. ໜ້າໃດ ນີ້ກໍເມຍລະຕົບບໍ່? ເອົາດູຊະ. ມັນກໍເຮົາໄດ້ຫິວລົງຍອງ ຫົວຊີ້ກໍໄດ້ຕີນຊີ້ຟ້າ. 80 ເນາະ ຂອງເຮົາກໍໜ້າຊິ 80 ກັນ. ຖິ້ມລົງມືນະ ນີ້ ຫອຍຈູບ ເຂົາກໍລ້ຽງຄືກັນໄດ໋ ຫອຍກວ້າງ ຫອຍຈູບນີ້. ຫອຍຂີ້ກະຕ່າຍໄດ໋ນີ້ນະ. ຮະ? ຫອຍຂີ້ກະຕ່າຍ. ຫອຍກວ້າງບໍ່? ບໍ່ ຫອຍຂີ້ກະຕ່າຍ ຫອຍປາກກວ້າງແຫຼະ. ມັນຢູ່ໃນໄຮ່ນາເດ້. ບໍ່ຈິດກໍເຫັນເຂົາເຈົ້າລ້ຽງຄືກັນເດ້ຫອຍ. ໃສ່ເບັດປາຄໍ່ຕ້ອງເຮັດນັ້ນ ບໍ່ພໍ 2 ນາທີ ບໍ່ວ່າ ບໍ່ວ່າ ມາ. ມັນຊິຊ້ຳນີ້ແຫຼະໄດ໋. ແມ່ນ ມັນເລີ່ມທຳທໍ່ນະ ເລີ່ມທຳທໍ່ນີ້ແຫຼະ. ຖືວ່າຜ່ານພີ່ນ້ອງເນາະ ຜ່ານ ຜ່ານ ຜ່ານ. ລ້ຽງແມງດາ. ແມງດານີ້ມັນໄປ ບໍ່ ມັນຕ້ອງລ້ຽງກົບໃສ່ແນວນີ້ນະ. ບໍ່ ບໍ່ໄດ້ກົບອະ. ມັນຕ້ອງຄົນລະບໍ່ໄດ໋. ບໍ່ຈິດເຮັດ ບໍ່ຈິດລ້ຽງເທົ່າໃດເທື່ອແລ້ວກົບນີ້? ເປັນໃດ? ວ່າເຮັດຄັກເດ້ ຫາກອອກ ຈະໄດ້ຄຳວ່າກົບພັນນະ ກົບນານະ ບໍ່ຢູ່ເດີ ກົບນານະ ບໍ່ເຮັດ ຄຳບໍ່ຈັກສູດມັນເຮັດບໍ່ໄດ້ດອກ ເພາະວ່າບໍ່ຈິດລອງຫຼາຍເທື່ອແລ້ວ ລ້ຽງກົບນີ້ພີ່ນ້ອງເອີຍ ສະບາຍລ້ຽງປາ. ເດໄດ້ຫຍັງ ມັນແປກ ເດ້ ເຈົ້າມາ ນະ ເດ້ ເດ້ ນະ. ເປັນໝາກແລ້ວບໍ່? ເຫັນບໍ່? ນະ ນີ້. ປອດສານພິດນີ້ກະບໍ່ໄດ້ໃສ່ປຸ໋ຍ. ກົກກ້ວຍນີ້ງາມຄັກເນາະ. ຫາ ພໍດີກົກກ້ວຍ. ແປວ່າໝົກອັນນັ້ນອັນນີ້ເນາະ ຄັກນະ ນີ້ ບໍ່ໄດ້ຂາດໄດ້ສອຍໄດ້ ໃບມັນນີ້ ບໍ່ຂາດເນາະ. ງາມຄັກຕົ້ນກ້ວຍນີ້. ງາມມັນພີ່ນ້ອງເອີຍ ແຕ່ວ່າມື້ ມັນຕ້ອງໄປເອົາປາໜອງບໍ່ແສນມາໝົກນີ້. ເອົາເນາະ ບໍ່ແສນ ແສນໄປໃສວະ? ໄປທາງໃດລະ? ຊິເວົ້າຫຍອກລາວ ປາໜອງລະມາໝົກ. ໄປ. ຢ່າມາຖ່າຍນ້ອງບອຍເສຍຫຍ້າ ບໍ່ເສຍຫຍ້າ. ຮະ ເສຍຫຍ້າ ເສຍຫຍ້າ. ໂອ້ ເຈັດແຜ່ນ. ກິນ ຕຸກກິນອີກແລ້ວ ກິນອີກແລ້ວນ້ອງຕຸກນີ້ ກິນຊະນ້ອງຕຸກ. ສອງເທື່ອນີ້ກິນແລ້ວ ຈັກເທື່ອແລ້ວມື້ນີ້? ສາມເທື່ອເທິງເຂົ້າ. ສາມເທື່ອເທິງເຂົ້າ. 520. ກິນພີ່ນ້ອງເອີຍເນາະ. ຄືບອກເອື້ອຍມານຳມື້ນີ້? ເພິ່ນໄປຫາເຫັດ ເພິ່ນໄປຫາເຫັດແຫຼະ ບໍ່ໄດ້ຈັກດອກເພິ່ນວ່າ ແລ້ວບໍ່ຟັງຄວາມວ່າຊັ້ນ. ບໍ່ຢາກໃຫ້ໄປເດ້ພີ່ນ້ອງ ໄປ ຕ້ອງໄປເດີວ່າ ໄປ ໃຈເດ້ຊະ ໃຈປວດຢາກໄປ. ໄດ້ຫຍັງແດ່ໄປຕະຫຼາດມື້ວານນີ້ນ້ອງຕຸກ? ໄດ້ແນວກິນ. ຊື້ແຕ່ແນວກິນນະ. ນ້ອງໃຫ້ເພິ່ນຊື້ເກີບໃສ່. ເກີບບໍ່? ແມ່ນ. ບໍ່ໄດ້ມີບໍ່ເກີບນະ? ເກີບເພິ່ນຂາຍເດ້. ຊື້ແລ້ວ ຊື້ແລ້ວ. ຊື້ແລ້ວເດ້. ຂອງລະຄຸບເລີຍເດ້ ເລີຍສໍເດ້. ເກີບໃສ່ບໍ່ມີ ບໍ່ຄວດ ບອດບໍ່ຊື້. ເກີບກໍບໍ່ມີໃສ່. ໂອ້ຍເນາະ. ລຳໄຍໄດ້ຫຍັງໄປຕະຫຼາດລຳໄຍ? ລຳໄຍກໍໄປນຳບໍ່? ນອນຢ່າງດຽວອັນນີ້. ເຈົ້າກໍໄປບໍ່ເຈົ້າ? ໄປອຸ້ມພີ່ຕິຕາຍ. ອໍ ໄປນຳກັນເບິດ. ມາແຕ່ຕະຫຼາດແລ້ວກໍເລີຍເມື່ອຍນີ້. ມີດນຳຕີນເຈົ້ານະ ເບິ່ງເດີ. ໂອ້ ອອກແລ້ວເນາະ ອອກເອງບໍ່ນະ? ໄດ້ໝໍກໍໄດ້ ໝໍບອຍ ໝໍບອຍ ມັນໄຂ້ເດ້. ລົງເລີຍ ເສັ້ນແຕກ. ໄດ້ຈັກຕົ້ນກໍກົກໝາກມ່ວງນະ? ຕົ້ນດຽວ. ກົກໝາກມ່ວງຫຍັງຫັ້ນນະ? ບໍ່ຈິດ ມື້ນັ້ນນະ 150,000 ບໍ່ຈິດ. ມື້ນີ້ ມື້ວານນີ້ 170,000. ໂອ້ຍ ຄືແພງຂຶ້ນແທ້ເນາະ. ເດືອນໜ້າ 200,000. ມັນເປັນນຳກົກໝາກມ່ວງບໍ່ຈັກນ້ອງແຕ? ບໍ່ ເພາະວ່າພວກມາແຕ່ພຸ້ນມັນກໍແພງແລ້ວ. ຂຶ້ນລາຄາບໍ່? ຂຶ້ນລາຄາເນາະ. ຮັກສາມັນ ບົວລະບັດມັນ ເອົາໄມ້ຕ້ອມໆໄວ້ເດ້ນ້ອງ. ມີຕີນລົດເນາະ ຄືເຮົາປູກໄວ້ໂນນສັນ ໃສ່ ຕີນ ມີບໍ່ຕີນລົດເກົ່າ? ໂອ້ ບໍ່ເລື່ອງຕີນລົດ ມີຢູ່ ເຮົາເອົາໄປປູກໄປເລີຍ. ເອີ ເຮີ້ຍ ເຈົ້າກໍບອກແນວນີ້ແຫຼະ ເຈົ້າກໍມາ ເອົານີ້ ເອົາໄມ້ຫັ້ນນະ ເອົາບລັອກຫັ້ນ ເອົາບລັອກກັ້ນໆ ຫຼືວ່າເອົາໄມ້ຫັ້ນ ເອົາຕີນລົດດອກ ຕີນລົດປູກໄດ້ດອກ. ເອົາເຄາະໄວ້ນະ ເວລາເຮົາຫົດນ້ຳ ຫຼືວ່າໃສ່ພວກໃສ່ຝຸ່ນ ມັນກໍບໍ່ໄປໃສ. ບລັອກນີ້ນ້ອງຊິໃຊ້ນີ້ ບລັອກນີ້. ຮະ? ບລັອກທີ່ເຫຼືອນີ້ຊິກໍ່ ບັດນະ ເວລາຝົນຕົກບໍ່ຢາກໃຫ້ນ້ຳອັນນັ້ນເຂົ້າມາ ມັນສາດຢາມັນ ແຕ່ວ່າບໍ່ໃຫ້ມັນພົ້ງເຂົ້າມານະ. ຈັ່ງຫວະ ພີ່ນ້ອງເອີຍເນາະ. ເອີ 520. ນີ້ກໍ 520 520 ນີ້ລຸງໃຈນ້ອງໃຫຍ່. ນີ້ມາຕົວນີ້ທີ່ 520. ຖືວ່າເຄື່ອງອຸປະກອນຄົບເບິດແລ້ວເນາະ. ຄົບເບິດແລ້ວ ມີພຽງ ຍັງຖ້າແຕ່ຊ່າງມາ ມື້ອື່ນເນາະ ຊ່າງຕິ. ຍັງໄມ່ຮູ້. ຊ່າງແກ້ວຄືເກົ່າຫັ້ນແຫຼະ ຄິດວ່າເພິ່ນມາມື້ນີ້ແຫຼະ. ຄິດວ່າເພິ່ນມາມື້ນີ້ ເກືອບມາເຂົ້າເດ້. ເກືອບມາເຂົ້າບໍ່? ແມ່ນ. ເອີ ຄັນວ່າຊ່າງ ຄັນຊ່າງມານີ້ ຢ້ານໄດ້ມາຢູ່ເນາະ. ເຕັມຄຸຈັກໝາກ. ມີອັນນັ້ນແດ່ເນາະ ມີຕາກະໂລ ແລ້ວກະມີສັງກະສີແດ່ ຄືຊິຫຼາຍມື້ຢູ່ດອກເນາະ ບໍ່ເກີນສອງສາມມື້ເນາະ. ບໍ່ເກີນສອງມື້ນະ ຢ້ານເພິ່ນເຮັດນີ້ມື້ໜຶ່ງນີ້ ເອົາ ປູນີ້ມື້ໜຶ່ງ ຂະໜາດເພິ່ນມາເຮັດນີ້ຄາວດຽວ ບໍ່ຮອດຄ່ຳຊ້ຳ. ບໍ່ຮອດຄ່ຳຊ້ຳເນາະ. ແມ່ນ ພີ່ນ້ອງ ເຮັດແລ້ວກໍຖືວ່າອັນນັ້ນເດ້ ມັນກໍຄົມ ຝົນກໍບໍ່ສາດເນາະ. ເບິ່ງໄປ ເບິ່ງໄປຊັ້ນພີ່ນ້ອງເອີຍ. ກິນ ນ້ອງຕຸກເອີຍ. ອີກຈັກສອງສາມມື້ກັບບ້ານແມ່ນບໍ່? ອີກສອງສາມມື້ກັບບ້ານ ຖ້າພໍ່ຈ່ອຍບໍ່ມາເດ້. ກໍບໍ່ໄດ້ກັບ. ຖ້າພໍ່ຈ່ອຍບໍ່ໄດ້ມາກໍຍັງບໍ່ໄດ້ກັບ. ເລື່ອງນີ້ຕ້ອງຂຶ້ນຢູ່ກັບພໍ່ຈ່ອຍ ວ່າຊິໄດ້ກັບບ້ານຫຼືບໍ່ໄດ້ກັບເນາະ. ຢາກກັບໄປໃດ? ຮະ? ຢາກກັບໄປໃດ? ຢາກກັບແລ້ວ. ຢາກກັບແລ້ວ ບໍ່ໄດ້ໂທຫາເພິ່ນບໍ່ຊັ້ນ? ເພິ່ນໂທມາແຕ່ມື້ນັ້ນ. ສອງສາມມື້ຊິເມືອ. ເພິ່ນວ່າຈັ່ງໃດ? ເອີ ສອງສາມມື້ຊິເມືອ. ເມືອບັດນີ້ຈັກຍາມໃດບັດນີ້ ແມ່ນບໍ່? ຈັກຍາມໃດຈັ່ງຊິໄດ້ມາເນາະ. ເບິ່ງຍັງໄງ? ເອີ ມາຫຍັງເຮີ້ຍ? ຂອງທາງເດີ. 520. ໄປແຕ່ ໄປແຕ່ກິນຕົ້ມປານິນບໍ່ມື້ແລງ? ເອີ ຄັນເຈົ້າຊື້ຂ້ອຍກໍກິນ. ເອີ ຂ້ອຍບໍ່ມີເງິນເດ້. ໃຜເປັນເມນູອັນນ່າ ເຮັດເປັນເຊຟນະ? ເຊຟນີ້ບໍ່ອຶດ. ເຊຟນີ້ເຮັດເອງກໍໄດ້ເນາະ ແມ່ນບໍ່? ເອີ ມາແລ້ວ. ເບົາດີບໍ່? ຊິແຫຼະພີ່ນ້ອງເອີຍເນາະ ອ້າຍນ້ອງກັນຊິແຫຼະນີ້ ອະໄພໄປເພິ່ງກັນຊິແຫຼະນີ້ເນາະ ຢູ່ໃກ້ກັນ ມີຫຍັງກໍກິນນຳກັນ. ຈັກແຫງເບິ່ງລາວປຶກສາ. ເອີ ປຶກສາກັນຊິໄດ້ ພໍ່ກໍໄປຄົນພໍ່ ເບິ່ງແຍງກັນເອື້ອຍອ້າຍນ້ອງເນາະ ພີ່ນ້ອງເນາະ. ເຮົາກິນຮອດໜໍ່ໄມ້ໄລ່ເຮົາ. ກິນຮອດໜໍ່ໄມ້ໄລ່ຢູ່ໃສ? ມັນບໍ່ແມ່ນນະ. ຢູ່ດອນນັ້ນເດ້. ເວົ້າໄດ້ ຄິດຮອດໄມ້ໄລ່ເນາະ. ເອີ ແມ່ນບໍ່? ຄິດຮອດໄມ້ໄລ່. ເອີ ເອົາໜໍ່ໄມ້ມາເປັນອັນນ່າ ຕົວອ້າງຊື່ບໍ່ຈັກໄດ້ເນາະ. ນັ້ນລູກຍັງແໜມ. ມາຫຍັງເຮີ້ຍ? ເອີ ຕົ້ມປາປະ. ເອີ ຕົ້ມເລີຍ ຄັນນັ້ນກໍໄດ້ເນາະ. ໄປຊະພີ່ນ້ອງເອີຍ ມາພີ້ບໍ່? ຈອດພຸ້ນບໍ່? ບໍ່ໄດ້ເຂົ້າມາບໍ່? ພິ່ນບໍ່ໄດ້ເຂົ້າມາ. ເດີເນາະ ໄປກ່ອນ ໄປກ່ອນ. ປໍ ເຮຍມາແລ້ວ ຄືບໍ່ເຂົ້າມາ ຄືບໍ່ເຂົ້າມາໃນ? ລັດຖ່າຍຄລິບກັນບໍ່ໄດ້ນີ້. ໂອ້ ສະບາຍດີ. ໂດຍ ໂດຍ. ບໍ່ຄືແທ້ນີ້ ໃຫ້ກົວຄົນບໍ່ໄດ້ເຄີຍຂັບລົດເນາະ ໃຫ້ກົວຄົນບໍ່ເຄີຍຂັບລົດຢ້ານວ່າຊັ້ນ. ເພິ່ນບໍ່ລືມໄດ໋. ເບິ່ງລົດຄັນນັ້ນກໍຈົນຊິໝຸ່ນຊິເພບໍ່ໄດ້ ຮຸນໄດເພິ່ນນະ ໂຕກັບອັນຫຍັງເກາະ ອັນໃດ? ລົດຫຍັງອັນນ່າ ໂຕແກ່ເພິ່ນນະ ລົດຮຸນໄດນະ. ກັບບ່າວແສນ ເດີ ບ່າວແສນສຳພາດຖາມໄຖ່ຢູ່ ຈັກຈະວ່າ ມາແຕ່ເຮືອນບໍ່? ເຮືອນມາຕອນແລງ ໆ ມັນຈັ່ງນັ້ນເນາະ. ຂ້ອຍໂດ ໂອ້ ຮ້ອນເລີຍແຕ່ຄືແຕ່ນ ຮ້ອນບໍ່? ແມ່ນ ເມື່ອຈະວ່າຊິໄດ້ກິນຢາດີໄຂ້ຈັກເຮີ້ຍ ມັນແດດແຮງອີ່ຫຼີເດ້. ມັນແບບວ່າເຈົ້າເຂົ້າອັນແອ ແລ້ວເຈົ້າອອກຈາກແອ ແມ່ນ ມັນຊັອກນະ. ແມ່ນ ນ້ຳມູກໄຫຼພີ່ນ້ອງເອີຍ. ເປັນໄປແລ້ວບັດນີ້ກໍໄດ້ ໄປສາຍດຽວຊິ ໂອເຄ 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 ເບິ່ງກ່ອນພີ່ນ້ອງເນາະ ຊ່າງເພິ່ນແຮງນ້ອຍໃຈຢູ່ນະ ມາຕາກແດດນຳກັນວ່າຊັ້ນ ຊ່າງເຮົາເນາະ. ເບິ່ງ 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 ເບິ່ງ. ແບບມີລົດໃຫຍ່ດຸມາແທ້ນີ້. ເດ້ ສະບາຍດີ. ເປັນຈັ່ງໃດ ມື້ອື່ນນ້ອງແຕມີຂ່າວດີ ເລື່ອງ ຊ່າງ ຊ່າງ ແມ່ນບໍ່? ໂຕນີ້ກໍຍັງບໍ່ແນ່ໃຈວ່າເພິ່ນຊິມາບໍ່. ເປັນຈັ່ງໃດ? ຕ້ອງຟັງເບິ່ງ ຄືວ່າມື້ນີ້ເພິ່ນກໍຄາເຈາະນ້ຳບາດານວ່າ. ເຈາະນ້ຳບາດານຢູ່ໃສອະ? ຢູ່ເຮືອນນ້ອງຊົງເພິ່ນວ່າຫັ້ນນະ. ໂອ້ ໄປພຸ້ນບໍ່? ກໍບໍ່ຮູ້ເຮືອນນ້ອງຊົງຢູ່ໃສ. ໂອ້ ຢູ່ບ້ານນັ້ນເພິ່ນ ບ້ານນາກິງ ຈະພໍຈັ່ງເຫັນອັນນ່າເພິ່ນໂພສລົງຢູ່ເນາະ. ກໍຖ້າວ່າເພິ່ນມາມື້ອື່ນກໍດຳເນີນການດຳເນີນງານເລີຍຫັ້ນນະ. ກໍໜ້າຈະປະມານຈັກ 2 ມື້ລາວວ່າຫັ້ນນະ ໜ້າຊິແລ້ວ ຫຼືວ່າມື້ເຄິ່ງລາວວ່າຫັ້ນນະ. ມື້ເຄິ່ງ. ແຕ່ກໍບໍ່ຮູ້ວ່າດິນຊາຍຊິພໍບໍ່ ເທົ່ານັ້ນແຫຼະ. ເບິດໄດ້ຊະນີ້ ມັນຍັງເຫຼືອໜ້ອຍດຽວໜຶ່ງເດ້. ເຮັດໄປ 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 ຖ້າວ່າມັນພໍກໍໂອເຄເນາະ ຖ້າວ່າມັນບໍ່ພໍກໍຢຸດ ເທົ່ານັ້ນແຫຼະ. ແມ່ນ ເພາະວ່ານຳບໍ່ແອນກະງົບບໍ່ມີນະ. ບໍ່ໄດ້ໄລ່ເລື່ອງຊາຍເນາະ. ແມ່ນ ເພາະວ່າບໍ່ໄດ້ໄລ່ໃສ່ຊາຍຫັ້ນນະ ເພາະວ່າຢ້ານມັນພໍແດ່ ຢ້ານບໍ່ພໍແດ່ ຖ້າວ່າຊິຊື້ມາຫຼາຍມັນກະເຫຼືອຖິ້ມຊື່ໆນະ. ໂຕລຸ້ນໂຕຂອງບໍ່ເຈັດ ບັດໃຫ້ນ້ອງເພິ່ນຂົນລົງໄປຖົມຫ້ອງນ້ຳຫັ້ນນະ. ແມ່ນ. ບໍ່ຊັ້ນກໍຍັງພໍຢູ່ ແຕ່ວ່າຫີນນີ້ມັນເຫຼືອ. ແຕ່ວ່າຊາຍນີ້ຢ້ານມັນບໍ່ພໍ ກໍເອົາຕາມງົບເຮົາແຫຼະ ເພາະວ່າງົບຕອນນີ້ກໍເຫຼືອຢູ່ແຕ່ 490 ບາດ. ເອົາ ຢູ່ໃນສະ ພີ່ນ້ອງເອີຍເນາະ ເຄື່ອງຂອງເຮົາມັນແພງຊັບ ບໍ່ໄດ້ແຕະເງິນຜູ້ໃຫຍ່ຈັກດີ້. ຊຸມື້ຊຸເວັນນີ້ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ເບິ່ງໄປນີ້ແຫຼະ ນີ້ຄືຢູ່ທີ່ເຮືອນທີ່ຊານ ອັນນ່າ ນ້ອງໆເພິ່ນ. ໄປຖ່າຍຄລິບອີກກໍເດີ. ແມ່ນ. ເອົາພາຕາກ້ອງດີໆກ່ອນ. ຕາມຮັບຊົມໄປພີ່ນ້ອງເອີຍເນາະ ຖືວ່າຊ່າງກໍກຳລັງເຮັດ ຊ່າງກຳລັງເຮັດພີ່ນ້ອງເອີຍ ຕອນນີ້ກໍໄດ້ ໂອ້ຍເນາະ. ຊ່າງເຂົາກໍຄ່ອຍດຽວນີ້. ເອົ້າ ບໍ່ດີ ຖ່າຍຄລິບບໍ່? ຖ່າຍຄລິບ ຖ່າຍຄລິບ ອັນເກົ່າເຮົາແຫຼະ. ເມື່ອຍລະດັງບໍ່? ແມ່ນ. ໂອ້ ເຫັນກັນເມື່ອຍແລ້ວ. ໂອ້ ມັນເຮັດແຕ່ກະແຕນພີ່ນ້ອງເອີຍເນາະ. ບໍ່ ເບິ່ງຊ່າງໄດ໋ ເບິ່ງຊ່າງເຮືອນນ້ອງໂອ ເພິ່ນເຮັດ ຖືວ່າແລ້ວເດ້ນີ້. ແມ່ນ ລວດເລັວທັນໃຈ. ໄປຊະພີ່ນ້ອງເດີ.